ສະບາຍດີພີ່ນ້ອງ ພໍ້ກັບລຸງຕຸກເລາະທົ່ງອີກແລ້ວພີ່ນ້ອງເອີຍ. ມື້ນີ້ກໍເລາະທົ່ງເລາະນາຄືເກົ່າເດີ ມື້ນີ້ມາປັບນາໄຮ່ນ້ອຍເປັນນາໄຮ່ໃຫຍ່ພີ່ນ້ອງເອີຍ. ຖົມໜອງຖົມຕະຫຼຸກ ເຮັດນາໄຮ່ໃຫຍ່. ມາເບິ່ງນຳກັນເລີຍວ່າພີ່ນ້ອງເອີຍ ວ່າມັນຊິເປັນຈັ່ງໃດ. ມີພີ່ນ້ອງຖາມເຂົ້າມາວ່າ ລຸງສຸກເລາະທົ່ງໄປໃສນໍ ວ່າ ຄືຫາຍສາບສູນໄປຫຼາຍມື້ເຕີບເນາະ. ກໍເລີຍມາຕອບໂຈດພີ່ນ້ອງ ເພາະວ່າລຸງສຸກຕິດທຸລະປະປັງທາງເລື່ອງສຸຂະພາບ ກໍເລີຍບໍ່ໄດ້ມາເລາະທົ່ງເລາະທ່າໃຫ້ພີ່ນ້ອງເບິ່ງ. ບາດນີ້ກໍໄດ້ເວລາອັນສົມຄວນແລ້ວ ກໍເລີຍມາຕອບໂຈດໃຫ້ພີ່ນ້ອງຮູ້ວ່າ ລຸງສຸກຍັງເລາະທົ່ງຄືເກົ່າເດີພີ່ນ້ອງເດີ. ຄັນຜູ້ໃດສົນໃຈລຸງສຸກເລາະທົ່ງກໍຕິດຕໍ່ມາໄດ້ 0309915001 ພີ່ນ້ອງເອີຍ. ຕິດຕໍ່ທີມງານຂອງພວກເຮົາໄດ້ເດີ. ເອີ້ນໃຊ້ເອີ້ນຫາທີມງານລຸງສຸກເລາະທົ່ງໄດ້ເລີຍພີ່ນ້ອງເອີຍ. ເອົາອົກເອົາໃຈພີ່ນ້ອງ. ເອົາ ແນວໃດກໍແນວເນາະພີ່ນ້ອງເນາະ. ມາເບິ່ງນຳກັນວ່າ ໂອ້ຍ ໜ້າສົງສານພີ່ນ້ອງໂຊເຟີເຮົານະ. ແດດແທ້ແດດວ່າພີ່ນ້ອງເອີຍ. ເພິ່ນກໍບໍ່ໄດ້ທໍ້ໄດ້ຖອຍພີ່ນ້ອງເອີຍ. ເພິ່ນກໍເອົາຈິດໃຈໃສ່ ຕາມທີ່ສັນຍາກັນໄວ້ເນາະພີ່ນ້ອງເນາະ ວ່າລຸງສຸກເລາະທົ່ງ ຄັນເອີ້ນໃຊ້ເອີ້ນຫາແຫຼະ ໜັກໜາສາແໜ້ນກໍພະຍາຍາມພີ່ນ້ອງເອີຍ ເຮັດໃຫ້ໄດ້ຕາມອັນທີ່ພີ່ນ້ອງຢາກ ບໍ່ພໍໃຈນະ ຕົວໃດບໍ່ພໍໃຈແລ້ວກະສັ່ງລຸງສຸກເລາະທົ່ງໄດ້ພີ່ນ້ອງເອີຍ. ວ່າອັນນະ ລຸງສຸກເຮັດໄດ້ບໍ່ ເພິ່ນວ່ານະ. ລຸງສຸກກະປະຕິບັດໃຫ້ມັນໄດ້ດັ່ງຈິດໃຈ ຄຳຮຽກຮ້ອງຂອງເພື່ອນຝູງ ແລະ ຍາດຕິພີ່ນ້ອງທີ່ມາເຊີນເອີ້ນທີມງານຂອງພວກເຮົາເນາະ ພີ່ນ້ອງເນາະ. ເຮົາມາເບິ່ງນຳກັນເລີຍ ບໍ່ໄດ້ໄປທາງໃດແລ້ວພີ່ນ້ອງເອີຍ ຕິດທຸລະປະປັງດ້ານສຸຂະພາບໜ້ອຍໜຶ່ງ ເພາະວ່າອາກາດມັນຮ້ອນ ມັນກໍເລີຍສຸຂະພາບກະອ່ອນເພຍໄປຈັກໜ້ອຍນະ ກໍເລີຍບໍ່ໄດ້ມາພໍ້ກັບພີ່ນ້ອງ. ນີ້ກໍມາເລາະທົ່ງເລາະທ່າຄືເກົ່າແລ້ວພີ່ນ້ອງເອີຍ. ນີ້ເນາະ ຄັນໃຜສົນໃຈທີມງານຂອງພວກເຮົາກໍຄືວ່າບອກໄວ້ໃນຂ້າງເທິງນັ້ນແຫຼະ ທີ່ເບີໂທ ຫຼືວ່າຊິທັກມາທາງເຟສບຸກກໍໄດ້ເດີພີ່ນ້ອງເດີ ຖາວອນ ວົງສຸທິ ພາສາລາວເດີພີ່ນ້ອງ. ມີຄູໂບຕ້າ 959808 ລໍທ່ານຢູ່ ບໍລິການ ວຽກງານເປັນຂອງທ່ານ ບໍລິການເປັນຂອງເຮົາ ເອີ້ນໃຊ້ເອີ້ນຫາໄດ້ເດີພີ່ນ້ອງເດີ. ວັນນີ້ກໍຊິໃຫ້ພີ່ນ້ອງໄປຊົມບັນຍາກາດຍາມແດດໆ ຕອນແລງໆ ພີ່ນ້ອງເອີຍ. ຕອນນີ້ ຊ່ວງນີ້ກໍ 41 ອົງສາ ຄວາມຮ້ອນພີ່ນ້ອງ. ໂອ້ຍ ຮ້ອນໄດ້ຮ້ອນວ່າພີ່ນ້ອງເອີຍ. ເອົາ ຈັ່ງໃດກໍອົດຊະເອົາໃຈຊ່ວຍນຳກັນເດີພີ່ນ້ອງເດີ ຕາມທີ່ທີມງານເຮົາເດີນສາຍໄປເຮັດວຽກເຮັດງານ. ມາເບິ່ງນຳກັນເດີພີ່ນ້ອງເດີ ແລ້ວຫຼືບໍ່ແລ້ວກໍມາລຸ້ນນຳກັນພີ່ນ້ອງເອີຍ. ມື້ນີ້ນາ 8 ໄຮ່ ເຮັດໄຮ່ດຽວພີ່ນ້ອງ ສີ່ 8 ໄຮ່ ເຮັດໄຮ່ດຽວ ວ່າມັນຊິໄດ້ບໍ່ພີ່ນ້ອງເອີຍ. ມາເບິ່ງ ພະເຈົ້າກໍໄດ້ນັ່ງຢູ່ໃນຮົ່ມຖ່າຍໃຫ້ພີ່ນ້ອງເບິ່ງຢູ່ ພີ່ນ້ອງເອີຍ. ເບິ່ງນຳກັນວ່າມັນອັນ ເພີເຮົາຊິທໍ້ບໍ່ພີ່ນ້ອງ? ບໍ່ທໍ້ເດ້ພີ່ນ້ອງເອີຍ ເພີເຮົາບໍ່ໄດ້ທໍ້ຖອຍເດ້. ຊົມບັນຍາກາດຕອນແດດອັນຍາມແລງພີ່ນ້ອງ ກໍເລີຍງ່ວງແດ່ຈັກໜ່ອຍ ມີຫາວນອນຫາວຫຍັງເກີດຂຶ້ນ ຂໍໂທດຂໍອະໄພນຳພີ່ນ້ອງຫຼາຍໆເດີ ພີ່ນ້ອງເດີ. ທີມງານເຮົາ ບໍລິການເຂດພິກັດຢູ່ວັດໂຄກເດີພີ່ນ້ອງເດີ ໂຄກໃຫຍ່ ໂຄກປະຫວາຍ ອຸທຸມພອນ ເອີ້ນໃຊ້ເອີ້ນຫາພວກເຮົາໄດ້ເດີ ທີມງານພວກເຮົາຮັບໃຊ້ພໍ່ແມ່ປະຊາຊົນຢູ່ແລ້ວ ລາຄາບໍ່ແພງ ເປັນກັນເອງພີ່ນ້ອງເອີຍ ຕິດຕໍ່ໄດ້ທີມງານຂອງພວກເຮົາ. ເບິ່ງກັນເດີພີ່ນ້ອງເດີ ບັນຍາກາດນີ້ທົ່ງໄຮ່ທົ່ງນາພີ່ນ້ອງເອີຍ ປ່າຢູ່ເຂົາ. ມືກ້ອງກໍບໍ່ຢາກຖະໜັດປານໃດເດີພີ່ນ້ອງເດີ. ເອົາເບິ່ງມານີ້ກໍໄດ້ເວລາສົມຄວນແລ້ວພີ່ນ້ອງເອີຍ. ບັດນີ້ກໍຂໍໃຫ້ພີ່ນ້ອງເຂົ້າມາເບິ່ງແລ້ວ ກົດໄລກົດແຊໃຫ້ແດ່ເດີພີ່ນ້ອງເດີ. ມີແຕ່ຜູ້ເບິ່ງຊື່ໆກໍບໍ່ຄັກເດ້ພີ່ນ້ອງ. ກົດໄລກົດແຊໃຫ້ຜູ້ຂ້າແດ່ ຜູ້ຂ້າຈະສົມນາບຸນຄຸນຢ່າງ ເອົານ້ຳຈິດນ້ຳໃຈສົ່ງໃຫ້ກັນແດ່ເດີພີ່ນ້ອງເດີ. ຂໍຈົບຄລິບໄວ້ເທົ່ານີ້ເດີ. ກົດໄລກົດແຊ ກົດ Subscribe ໃຫ້ແດ່ພີ່ນ້ອງເອີຍ. ຂໍຈົບຄລິບແຕ່ເທົ່ານີ້. ສະບາຍດີ.